ງ່າຍຂອງບ່າວຕູນກໍຄື ຈຸດເລີ່ມຕົ້ນຂອງບ່າວຕູນກໍຄື ຈຸດເລີ່ມຕົ້ນແທ້ໆແມ່ນບ່າວເຈັບ ແຮງບັນດານໃຈກໍຄືອ້າຍຕຽງ. ອີ່ຫຼີ. ໂອ້ ວ່າແນວຊ່ວຍເຫຼືອນີ້ ມີແຕ່ຕ້ອງລອງປຶກສາກັບບ່າວເຈັບເບິ່ງ ຖ້າວ່າຊິລົງມານີ້ແມ່ນບ່າວເຈັບລາວໄປຕະຫຼອດນະ ແລະໄປແລ້ວ ລາວມີເຄສເຫັນລາວຖ່າຍລົງ ມີແຕ່ຄົນໜັກໆກໍຫຼາຍນະ ເຄສໜັກໆກໍຫຼາຍ. ແຕ່ບັດນີ້ອ້າຍກໍເລີຍຈຶ່ງຄຸຍກັບນ້ອງ ກໍເລີຍເຮັດ ລອງສົ່ງມາເບິ່ງນະ ໃຫ້ສົ່ງຮູບມາເບິ່ງວ່າ ໂດຍ ເປັນແນວໃດນະ ແລ້ວເບິ່ງກໍ ກໍໜັກພໍສົມຄວນຢູ່ ກໍເລີຍວ່າ ນັ້ນແຫຼະ ເພາະວ່າອ້າຍຊິບໍ່ຢາກໄປສະເປະສະປະເດ້. ໂດຍ ສົມມຸດວ່າເຮົາຕ້ອງໄປກັບຄົນສາຍດຽວກັນເທົ່ານັ້ນເດ້ ເຮົາສາຍບຸນ ເຮົາຈະໄປແບບໄປກັບຄົນສາຍອື່ນ ເຂົາກໍບໍ່ຮູ້ອີກເດ້ຊະ. ແມ່ນ ວ່າໝ່ອງທີ່ຄົນທຸກຄົນຍາກ ຄົນຂາດແຄນຢູ່ໝ່ອງໃດເຈໃດເດ້. ບັດນີ້ກໍເລີຍວ່າໄລ່ເບິ່ງຄລິບນ້ອງບັດນີ້ ສູ້ຊົນຂະໜາດ ກໍເລີຍວ່າ ລົງໄປເບິ່ງສັກຄັ້ງໜຶ່ງ. ໂດຍ ລົງໄປຮ່ວມງານເບິ່ງຈັກຄັ້ງໜຶ່ງ ຖ້າມັນບໍ່ໄປບໍ່ມາແລ້ວກໍຢ່ານະ ຄວາມຄິດຂອງອ້າຍນະ. ມີແຕ່ວ່າ ຖ້າວ່າມັນມີແຕ່ໄປລອງເບິ່ງຄັ້ງໜຶ່ງ ຖ້າວ່າມັນມີແຕ່ເຈີເຄສໜັກໆ ຄົນທຸກຫຼາຍ ອ້າຍກໍຊິອາດຈະມີຮອບສອງຮອບສາມຫັ້ນນະ. ໂດຍ ແຕ່ມາມັນກໍມີອີ່ຫຼີຫັ້ນນະ. ບັດມາເຈີນ້ອງສາລີ ບັດເຈີນ້ອງເດີມໄຫ້ອີກ ບັດນີ້ແຮງໜັກ. ໂອ້ ແບບກິນເຂົ້າໄປນຳ ໄຫ້ໄປນຳຫັ້ນນະ. ມັນກໍເລີຍມາປັກແບບນັ້ນເລີຍ. ກໍເລີຍເຮັດຄິດວ່າ ກໍເລີຍຄວາມຄິດປ່ຽນເລີຍວ່າ ເຮົາຊິລົງມາຜັກດັນໃຫ້ມີສາຍບຸນລາວໃຕ້ ໂດຍ ແລະໃຫ້ໄດ້ຊ່ອຍພວກເຂົາໃຫ້ໄດ້ນະ. ໂດຍ ກໍຄືປັດຈຸບັນນີ້ແຫຼະ ໃຫ້ມີເຮືອນມີຊານຢູ່ຫັ້ນແຫຼະ ອ້າຍຄິດໄວ້ນະ. ເພາະວ່າຢູ່ທາງເຊໂປນ ທາງສະຫວັນນະເຂດກໍມີຫຼາຍແລ້ວ ເຕັມ ໆ. ມີແຕ່ຢ່າລືມບຸນຄຸນ. ໂອ້ຍ ບອກເຕືອນຫຼາຍເທື່ອແລ້ວ ບຸນຄຸນ ລືມເບິດແລ້ວ. ສະບາຍດີ ກະໄລ. ໂອ້ ໄລອີກແລ້ວ. ມາແຕ່ໃສ? ກະໄລນີ້ ໄລນີ້ເດ້ ກະໄລ. ມາແຕ່ໃສ? ມາແຕ່ບ້ານ. ມາແຕ່ເຮືອນ. ມານີ້ໂດຍຕົງເລີຍ. ແມ່ນ. ສົ່ງຄັບນະ ມັນນັ່ງບໍ່ຢາກໄດ້. ໄປໃສ? ເຫັນເຂົາວ່າໄປສຸກສາລາ ໄປໂຮງໝໍບໍ່? ແມ່ນ. ແມ່ນ. ມື້ນີ້ບໍ່? ນ້ອງສາວ ບໍ່ ມື້ນັ້ນເຫັນນ້ອງສາວລົງຄລິບ ຄ້າຍໆກັບໄປທ່ຽວ. ແມ່ນ ໄປໂຮງໝໍແລ້ວກໍໄປຫຼິ້ນເລີຍນັ້ນນະ. ໂອ້ ພາເດັກນ້ອຍໄປນຳ. ຫຼໍ່ເນາະ ຊົງນີ້. ຕັດຜົມໃໝ່ບໍ່? ແມ່ນ ຕັດໃໝ່. ເທີ ຊິຫຼໍ່ໆເນາະ. ດີເດີ. ບໍ່ທຳມະດາ. ສະບາຍດີ ສະບາຍດີພີ່ນ້ອງ. ສະບາຍດີ ສະບາຍດີເດີ. ເອົາແຫຼະ ປະຕູ ສະບາຍດີ ບອດວິ. ບໍ່ ໃນຄລິບ ບໍ່ ພໍດີ AI ຈັບບໍ່ໄດ້ນະ ພາບ. ບໍ່ໄດ້ນະ. ໄປໃສ? ໂອ້ ຢືນ. ປົກກະຕິນີ້ ຄັນເຮົາເຂົ້າໃນກອງບ່າວຕູນ ເຂົາຊິວ່າເຮົານີ້ເກະກະ. ບັດບ່າວຕູນເຂົ້າເດ້. ເກະກະ. ເຂົາວ່າເກະກະບໍ່? ເຮົານີ້ເວົ້າ. ໂອເຄ ພໍ່ພີ່ນ້ອງ ມາແຕ່ລໍຖ້າກິນເຂົ້າພີ່ນ້ອງ ລາບຊີ້ນ. ກະກຳລັງມາຮອດ ກະມັນກຳລັງມາຮອດ ຮອດເຕີບໜຶ່ງລະ. ແມ່ນ. ກຳລັງນັ່ງຖ້າພີ່ນ້ອງ. ເດີ ນັ່ງຖ້າທີມງານເພິ່ນ ທີມງານພໍ່ຄົວເພິ່ນຢູ່ຫຼັງບ້ານ. ຄົວອ້າຍອານົງ. ເດີ ອ້າຍອານົງ ບ້ານນອກ. ນີ້ກໍບ້ານນອກ. ເນາະ ຂໍອະນຸຍາດປ່ອຍຄລິບກ່ອນພີ່ນ້ອງເອີຍ ມີຫຍັງກໍບໍ່ເຈັບກໍຄຸຍນຳບ່າວໂກ້ກ່ອນ. ໂດຍ ໂດຍ. ຄຸຍທາງນີ້. ໂອເຄ ມີ ກໍບໍ່ມີຫຍັງຫຼາຍ ແບບວ່າຢາກຖາມແຮງບັນດານໃຈ ຫຼືວ່າ ແມ່ນບໍ່ ປະຕູນ? ໂດຍ ແມ່ນ. ແຮງບັນດານໃຈໃນການເຮັດຢູທູບນີ້ ຄິດຈັ່ງໃດ ຄິດວ່າຢາກມາເຮັດຢູທູບເບີນະ? ຈຸດເລີ່ມຕົ້ນບໍ່? ແມ່ນ. ໂອ້ຍ ຈຸດເລີ່ມຕົ້ນກໍແຕ່ກີ້ກໍ ແຕ່ກີ້ບໍ່ແມ່ນສະໄໝຕໍ່ຕ້ານ ບໍ່ແມ່ນເດ້. ບໍ່ແມ່ນ. ນີ້ຕອນເຮັດຢູທູບ ຕອນຊິເລີ່ມນີ້ກໍເຮັດຫຼິ້ນນີ້ແຫຼະ. ຫຶ? ເຮັດຫຼິ້ນ ເຮັດຫຼິ້ນ. ແຕ່ປີ 2018 19 20 21 ເຮັດຫຼິ້ນເບິດຢູທູບ. ດົນໆເທື່ອຈຶ່ງໄດ້ລົງຄລິບຫັ້ນນະ. ໂດຍ. ແບບວ່າເຮັດບຸນຖ່າຍ ບາງມື້ກໍຖ່າຍ ບາງມື້ກໍບໍ່ຫັ້ນນະ. ຊ່ວງນັ້ນຜົມຍາວ ຂ້ອຍເຫັນຕອນເຈົ້າຖ່າຍແມ່ນບໍ່? ຕອນນັ້ນກະ ຜົມກໍ ໂອ້ຍ ຍາວ ແມ່ນ ກັບຜູ້ຍິງເລີຍ. ບັດນີ້ມາຕໍ່ ບັດນີ້ມາຈິງຈັງຫັ້ນ ປີ 2022 ພີ້ຈິງຈັງເລີຍ. ໄປເຈີບ່າວເລ່ເດ້ ເພິ່ນພາໄປ. ໄດ້ເງິນບໍ່ຊ່ວງນັ້ນ? ບໍ່. ແຕ່ວ່າຈິງຈັງແລ້ວ ຈິງຈັງແລ້ວ ຕອນນັ້ນ ປີ 2022 ຈິງຈັງແລ້ວ. ຜູ້ຕິດຕາມກໍຍັງນ້ອຍໆຕອນນັ້ນ. ບັດນີ້ໄປກັນດອນຕະກີ້ຫັ້ນ ເຖິງວ່າຄຸທິດເລີຍ ໄປກັນດອນ ໄປຖ່າຍຄລິບທາງນັ້ນ ຖ່າຍວິຖີຊາວບ້ານນະ ກໍຊຸບກອກຊຸບຫຍັງແຫຼະ ຕຳສິ້ນຕຳຫຍັງ ບາງທີກໍຊື້ ບາງທີກໍບໍ່ ສິ້ນຜ້າແພແບບເຂົາຕຳມັນເດ້. ສ່ວນຫຼາຍກໍຫຼັກໆຕອນນັ້ນກໍແມ່ນຖ່າຍເຂົາເຈົ້າຊຸບກອກນັ້ນແຫຼະ ຊຸບກອກນຳນ້ອງດາ ກີ້. ແຕ່ບັດນີ້ຫັ້ນກໍຫຼາຍຄົນນັ້ນແຫຼະ ຄົນຮູ້ຈັກຢູ່ກັນດອນຫັ້ນ ຄົນທີ່ເຮົາເຄີຍຖ່າຍຄລິບນຳແຕ່ກີ້ ໄປເຈີເພິ່ນຢູ່ຫັ້ນ ກໍເລີຍເຂົ້າໄປທັກທາຍ ທັກທາຍບ່າວນາຍສາລາດິໂອນັ້ນແຫຼະ. ບັດນີ້ໄປເຈີບ່າວແມັກເລີຍຢູ່ຫັ້ນ ພໍດີ ໂອ້ ເຫັນຢູ່ ແຕ່ວ່າເຫັນບ່າວແມັກຢູ່ວ່າຊັ້ນ. ກໍເລີຍໄດ້ຕິດຕາມທາງຢູທູບ ແລ້ວກໍຂໍເຟສ. ບັດນີ້ຫຼັງຈາກນັ້ນກໍບ່າວແມັກເພິ່ນຢາກ ແບບວ່າຢາກຊ່ວຍເຫຼືອຫັ້ນນະ ຢາກໄປແຈກເຄື່ອງ ແຈກເຄື່ອງເສື້ອຜ້າແບບເຮົານີ້ແຫຼະ. ພໍດີພໍ່ເພິ່ນກໍເລີຍສົ່ງເຄື່ອງມາໃຫ້ ແມ່ນບໍ່? ຕອນນັ້ນຄືເພິ່ນຢາກໄປແຈກເຄື່ອງກ່ອນ ເພິ່ນເອົາເຟສຂ້ອຍ ແລ້ວກະເພິ່ນວ່າໃຫ້ພາໄປແດ່ແຖວດາກຈຶງ ເພິ່ນວ່າ. ບັດນີ້ກໍເລີຍພາເພິ່ນໄປກັບບ່າວໂຕເລ່ ກີ້ໄປນຳກັນເດ້ ກໍເລີຍພາໄປດັກຕາອອກພຸ້ນ. ບ່າວໂຕເລ່ດຽວນີ້ເດ້ ໂຕເລ່ນີ້ບໍ່? ບໍ່ໄດ້ໄປນຳກັນບໍ່? ບໍ່ ບໍ່ໄດ້ໄປແລ້ວ. ເພິ່ນກໍເຮັດແບບໜຶ່ງ ສາຍນາງເອກເພິ່ນ. ບັດນີ້ຫຼັງຈາກນັ້ນກະໄດ້ໄປນຳບ່າວແມັກເລີຍນະ. ໂດຍ. ໄປນຳລາວເລີຍ ແລ້ວກະລາວກໍຝາກເຄື່ອງມາໃຫ້ຢູ່ ມາໃຫ້ແຈກຕອນນັ້ນ. ດຽວນີ້ກະບໍ່ໄດ້ໄປນຳລາວ ພໍດີຫຼັງຈາກນັ້ນກະບ່າວຕຽງລາວລົງມາ ກໍເລີຍພາລາວຂຶ້ນໄປດາກຈຶງຄືກັນ. ພາບ່າວຕຽງຂຶ້ນໄປດາກຈຶງຄັ້ງແລກຂອງເພິ່ນແຫຼະ ຂຶ້ນນຳກັນ ຫຼົງໆລືມໆຄືກັນ. ແຕ່ວ່າໄປຕອນນັ້ນບໍ່ຮອດດາກຈຶງ ໄປໄດ້ແຕ່ເຄິ່ງ. ເປັນຫຍັງຄືບໍ່ຮອດ? ຄ່ຳກ່ອນ ມັນຄ່ຳ ມືດມັນຄ່ຳ. ເຮົາອອກຈາກນີ້ກະ 11 12 1 ໂມງ ເຮົາອອກຈາກນີ້ ຈາກທ່າແຕງນີ້ ພໍດີໄປເຄິ່ງທາງຊື່ໆ ຮອດເຮົາ ໝ່ອງເຮົາຊື້ໄມ້ແປກນັ້ນເດ້. ອໍ. ຮອດບ້ານນັ້ນຊື່ ໆ. ໂດຍໆ. ໄປຕອນນັ້ນຄົບທີມ ຢາກວ່າຄົບແຫຼະ ຫຼາຍຄົນແຫຼະ ໄປມີບ່າວບຸນ ບ່າວຍາວ ບ່າວລີ ບ່າວຕຽງ ແລ້ວກະບ່າວນຸ່ງ ບ່າວໂກ ບ່າວໂຕເລ່ ໄປນຳກັນເບິດຕອນນັ້ນ ໄປກັງຫັນລົມ. ແຕ່ວ່າໄປຄາວນັ້ນກັງຫັນລົມບໍ່ທັນໄດ້ເປີດ. ອໍ. ຍັງໃໝ່ໆຢູ່ເດ້ ຍັງແກ່ຢູ່. ແລະຢາກຖາມແບບວ່າ ຄລິບໃດທີ່ເຮັດໃຫ້ທຸກຄົນຮູ້ຈັກບ່າວໂກ້? ຄລິບໃດບໍ່? ແບບຄລິບປັງຫັ້ນນະ. ປັງສຸດເລີຍບໍ່? ຄລິບປັງສຸດເລີຍ. ຄລິບນ້ອງດາສູບກອກ ສາວກັນດອນສູບກອກ. ຈັກໝື່ນຄົນເບິ່ງ? 5 ລ້ານ. ປ້າ. ໃນຊັອດ. ໃນຊັອດ 5 ລ້ານ. ແມ່ນ ໃນຊັອດ 5 ລ້ານ. ບັດຄລິບເຕັມ? ຄລິບເຕັມມາ 4 ແສນບໍ່? 4 ແສນ ປະມານ. ຜູ້ຕິດຕາມກໍເລີຍແບບ ປັງເລີຍ. ມ່ວນເລີຍ. ມ່ວນເລີຍ. ລຸຍເລີຍ ປະມານ 2 ທິດ 20,000. ໂອ້. 2 ທິດ 20,000 ແບບທິດລະໝື່ນເລີຍຕອນນະ. ໂດຍໆ. ທິດລະໝື່ນ. ແລ້ວກໍຢາກຖາມ ຫຼັງຈາກນັ້ນນີ້ ບ່າວໂກ້ຕອນໃດທີ່ໄດ້ເງິນນະ ສ້າງລາຍໄດ້? ປີ 2023. ສະແດງວ່ານີ້ 23 24 ໄດ້ກ່ອນຈຶ່ງມີນ້ອງດາ. ຮະ? ແມ່ນບໍ່? ມີນ້ອງດາກ່ອນ. ນ້ອງດາປັງກ່ອນຈຶ່ງໄດ້. ແມ່ນ ບ່າວນຸ່ງກໍໄດ້ກ່ອນນີ້ ໄດ້ ຂ້ອຍໄດ້ນຳຫຼັງ. ສະແດງວ່າຄລິບທີ່ 4 ແສນວິວນີ້ບໍ່ໄດ້ເງິນ? ບໍ່ໄດ້ເງິນ. ອໍ ເສຍດາຍເນາະ. 5 ລ້ານວິວ 5 ລ້ານ ບໍ່ໄດ້ເງິນ. ຕອນນັ້ນປັງເລີຍ 5 ລ້ານວິວ ຖ່າຍຄລິບເທົ່າໃດກະ 3 ແສນ 4 ແສນ. ຄລິບບໍ່? ແມ່ນ ແຕ່ບໍ່ໄດ້ເງິນໄດ໋ລະ. ເສຍດາຍເນາະ. ຕອນນັ້ນບໍ່ໄດ້ເງິນ ແຕ່ໄດ້ຜູ້ຕິດຕາມຕອນນັ້ນ. ໂດຍ ໂດຍ. ຜູ້ຕິດຕາມມັນທະລຸເລີຍຕອນ ໂອເຄ ເພາະວ່າບໍ່ໂກະຍາວແຫຼະ ເລົ່າໄປຈົນ 10 ນາທີເດ້. ບໍ່ຮູ້ວ່າ FC ເຂົາຊິເບິ່ງຫຼືບໍ່ ມັນດົນຫຼາຍ. ມີແຕ່ເວົ້າຕູນຕໍ່ ແຕ່ວ່າຫຍໍ້ໆແດ່ໜ້ອຍໜຶ່ງ. ຫຍໍ້ໆ ຫຼາຍ ຫຍໍ້ໆເດີ. ບໍ່ໂກະກໍຊິຕັດອອກແດ່ແຫຼະ. ໂກະໃນລາວປະຫວັດຍາວເນາະ. ແມ່ນ ເອົາຍາວກໍໄດ້ ເອົາ ຫຍໍ້ໆເນາະ ຫຍໍ້ໆເນາະ. ບໍ່ ແບບ ໂອເຄ ຊິເລົ່າແບບວ່າ ເຂົ້າໃຈແລ້ວບໍ່ຄຳຖາມ? ໂດຍ ເຂົ້າໃຈ ຊິເລົ່າແບບວ່າຫຍໍ້ໆໃຫ້ມັນນ້ອຍລົງ ແຕ່ວ່າເຂົ້າໃຈງ່າຍ. ເຂົ້າໃຈໝົດ ແບບນັ້ນ ປະມານນັ້ນເນາະ. ໂດຍ ໂດຍ. ຄຳຖາມຂອງບ່າວເຈັບຄື ຈຸດເລີ່ມຕົ້ນ ຫຼືວ່າແຮງບັນດານໃຈໃນການເຮັດຄລິບ ຫຼືເຮັດຢູທູບ ມັນມາຈາກໃສ ແລ້ວກໍເລີ່ມຕົ້ນຈາກຫຍັງ ແມ່ນບໍ່? ໂດຍ ໂດຍ. ງ່າຍໆ ຂອງບ່າວຕູນກໍຄື ຈຸດເລີ່ມຕົ້ນຂອງບ່າວຕູນກໍຄື ຈຸດເລີ່ມຕົ້ນແທ້ໆແມ່ນບ່າວເຈັບ ແຮງບັນດານໃຈກໍຄືອ້າຍຕຽງ. ອີ່ຫຼີ. ໂອ້. ຈຸດເລີ່ມຕົ້ນ ຄືຈຸດເລີ່ມຕົ້ນເນາະ ບ່າວເຈັບເປັນຄົນຊວນ ຊັກຊວນຫັ້ນນະ ວ່າໄປເຮັດຄລິບບໍ່ ຖ່າຍຢູທູບໄປຫຍັງຫັ້ນນະ. ດ້ວຍຄວາມຕອນນັ້ນບ່າວຕູນຍັງຢູ່ໜອງເປັດ ແລ້ວກະຢາກໃຫ້ບ່າວເຈັບນີ້ເຮັດກ່ອນເລີຍ ວ່າ ເຈົ້າເຮັດກ່ອນເລີຍ ດຽວເຮົາຂໍເກັບເງິນກ່ອນ ແລ້ວຈຶ່ງອອກໄປເຮັດນຳກັນ ເພາະວ່າໃນການເຮັດຄລິບ ເພາະວ່າຖາມບ່າວເຈັບວ່າ ການເຮັດຄລິບແນວໄປທຸກມື້ບໍ່? ແມ່ນ ໄປທຸກມື້ ແລ້ວກະເດີນທາງ ຄັນເດີນທາງເຮົາຕ້ອງໃຊ້ເງິນນະ. ບ່າວຕູນຄິດວ່າແນວນັ້ນຫັ້ນນະ ຕອນນັ້ນ ກໍເລີຍໃຫ້ບ່າວເຈັບເຮັດກ່ອນເລີຍຫັ້ນນະ. ພໍດີຍັງບໍ່ທັນໄດ້ເປີດຊ່ອງເປີດຫຍັງ ພໍດີນະ ຈົນຮອດເດືອນ 1 ເນາະ ແມ່ນບໍ່ບ່າວເຈັບ? ແມ່ນ. ຈົນຮອດເດືອນ 1 ພໍດີບ່າວເຈັບຊວນເມືອກະລຶມ ຊິລຸຍສອງຄົນເລີຍ ແຕ່ວ່າບ່າວໂກະ ເອີຍ ບ່າວໂຕເລ ຂໍເດີນທາງ ຂໍຮ່ວມເດີນທາງ ກໍເລີຍໄປນຳກັນ ໄປນຳກັນ. ອັນນັ້ນຄືຈຸດເລີ່ມຕົ້ນຢູ່ບ່ອນຫັ້ນແຫຼະ ແຕ່ວ່າກໍບໍ່ໄດ້ໄປທຸກມື້ ຖ່າຍຄລິບບໍ່ໄດ້ໄປທຸກມື້ ມີມື້ທັນແດ່ ບໍ່ທັນແດ່ ເພາະວ່າເຮັດວຽກເຮັດງານ. ໂດຍ. ພໍດີຄັນຖາມວ່າເຮົາມີແຮງສູ້ບໍ່ໃນຊ່ວງເວລານັ້ນ? ຍັງເດ້ ດ້ວຍຄວາມວ່າເຮົາຍັງບໍ່ທັນໄດ້ມີລາຍໄດ້ ບໍ່ ຍັງບໍ່ທັນໄດ້ຮູ້ກ່ຽວກັບຢູທູບແດ່ ແລ້ວກະຖາມວ່າຄັນກ່ຽວກັບເລື່ອງລາຍໄດ້ ເລື່ອງຊ່ວຍເຫຼືອນີ້ ມັກບໍ່? ມັກ ກໍບໍ່ວ່າແຕ່ຕອນໃນຄລິບ ຫຼັງຄລິບເຮົາກໍມັກຊ່ອຍຄືກັນຫັ້ນນະ. ແຕ່ວ່າດ້ວຍຄວາມວ່າຄັນເຮົາໄປເຮົາຕ້ອງໃຊ້ເງິນ ໃຊ້ເງິນແຫຼະ ບັດນັ້ນລະເຮົາຮູ້ສຶກວ່າ ມັນກໍຍັງບໍ່ທັນມີແຮງບັນດານໃຈອີ່ຫຍັງຫັ້ນນະ. ບັດແລ້ວມາປຸບ ບ່າວເຈັບວ່າ ຮູ້ຈັກບໍ່ບ່າວຕຽງ ອັນດັບໜຶ່ງໃນປະເທດລາວ. ອີ່ຫຼີ ອັນດັບໜຶ່ງເລີຍເນາະ. ໂດຍ ເພິ່ນເວົ້າ ອັນດັບໜຶ່ງໃນປະເທດລາວເລີຍ ເວົ້າເລື່ອງການຊ່ວຍເຫຼືອ. ພໍດີອັນນີ້ຍັງ ເພາະວ່າດ້ວຍຄວາມວ່າເຮົາກໍເບິ່ງຢູ່ແລ້ວຄລິບ ແຕ່ວ່າຊື່ເຮົາຍັງບໍ່ໄດ້ຈົດຈຳປານນັ້ນຫັ້ນນະ ເບິ່ງຢູ່ແລ້ວຄລິບ. ພໍດີບ່າວເຈັບກໍຄົ້ນໃຫ້ ນີ້ເດ້ບ່າວຕຽງ ໂອ້ ເບິ່ງແລ້ວ ອ້າຍອັນນີ້ເບິ່ງແລ້ວ ລາວມັກໄປແຖວເຂດຊົນນະບົດ ຊື້ລົດຖອກລົດຖີບໄປຫຍັງກໍມີເດ້. ເບິ່ງແລ້ວ ເບິ່ງແລ້ວຫັ້ນນະ. ບັດມາມື້ອື່ນມື້ ອ້າວ ແມ່ນວະ ຜູ້ບ່າວເຈັບເວົ້າ ມາພັກຢູ່ທ່າແຕງ ມາພັກຢູ່ທ່າແຕງຫັ້ນນະ ມາພັກຢູ່ທ່າແຕງ ແລ້ວກໍເຫັນມືກ້ອງ ຈັບກ້ອງ ໂອ້ ແມ່ນແຫຼະ ແມ່ນແຫຼະ ຄິດວ່າໃນໃຈ ແມ່ນແຫຼະ. ແລ້ວກໍດ້ວຍຄວາມວ່າຕອນແລກຫັ້ນນະ ທີ່ບ່າວຕູນເຄີຍເຈີຄົນດັງໆຫັ້ນນະ ເພິ່ນຮັກຍິງເຮົານະ ເພິ່ນຍິງຫັ້ນນະ ເພິ່ນຍິງ ເວລາເຮົາທັກທາຍແລ້ວເພິ່ນບໍ່ໄດ້ປະຕິກິລິຍາ ເພິ່ນບໍ່ໄດ້ຕອບສະໜອງກັບສິ່ງທີ່ເຮົາຄິດຫັ້ນນະ. ພໍດີມາເຈີອ້າຍຕຽງ ກໍເລີຍບໍ່ກ້າປານໃດ ຢ້ານວ່າເປັນແບບນັ້ນຫັ້ນນະ. ແຕ່ກັບກັນ ແບບອ້າຍຕຽງເປັນກັນເອງ ແບບສະບາຍໆກັນເອງ ຄືວ່າຄັກແທ້ວະ ແນວນີ້ ຄັກແທ້ແນວນີ້ນະ ຄັກແທ້ແນວນີ້ ແບບບໍ່ໄດ້ຍິງຫັ້ນນະ ບໍ່ໄດ້ຍິງຫັ້ນນະ ແບບບ່າວຕູນບໍ່ສາມາດເວົ້າແມ່ນຜູ້ໃດ ແຕ່ວ່າເຄີຍເຈີຫັ້ນນະ ຢູ່ທ່າແຕງຟາມເຮົາບໍລິການ ແຕ່ວ່າເຮົາກໍເຫັນ ເພາະວ່າແຂກກໍມາຫຼາຍນະ. ແມ່ນ ເພາະວ່າແຂກເພິ່ນມາຫຼາຍ ບໍ່ວ່າແຕ່ດາລາຫຍັງ ຢູທູບເບີຫຍັງ ເພິ່ນມາຫຼາຍມາພັກຫັ້ນນະ ບ່າວຕູນກໍເຈີຢູ່ຫັ້ນ ບໍ່ໄດ້ແຕກຕ່າງຈາກອ້າຍຕຽງ ອ້າຍຕຽງເພິ່ນພັດກັນເອງຫັ້ນນະ. ໂອ້ ຄືຄັກແທ້ ແລ້ວກະພໍດີເບິ່ງໆ ແລ້ວກະພໍດີຖາມ ບໍ່ໄດ້ຕອນນັ້ນແຫຼະ ແຕ່ກໍເລີຍຖາມອ້າຍຕຽງ ເພາະວ່າບ່າວເຈັບກໍບອກແລ້ວວ່າອ້າຍຕຽງ ແລ້ວກະບ່າວຕູນກໍແຊັດບອກບ່າວເຈັບວ່າ ຄັນ ຄັນຊັ້ນນີ້ ອ້າຍຕຽງເພິ່ນມາພັກຢູ່ແຕງຟາມເດ້. ເຊັດບອກກັບບ່າວເຈັບ ບ່າວເຈັບກໍໂທບອກອ້າຍຕຽງເດີ ຈັກໂທບອກເລື່ອງຫຍັງລະບໍ່ຈື່ຕອນນັ້ນ. ບໍ່ ເຮົາບອກແນວນີ້ ຖ້າອ້າຍຕຽງມາແບບເຄົາເຕີ ໃຫ້ລາວຮັບແອັດ ຫຼືວ່າຮັບແອັດແດ່ ທັກຫາແດ່ ຮັບແອັດແດ່ ປະມານນັ້ນ. ຕອນນັ້ນໄປເດ້ ບ່າວຕຸນກໍບອກລະອ້າຍຕຽງຕອນນັ້ນນະ ບອກອ້າຍຕຽງປຸບ ໄປເດ້ ຈັກບອກແນວໃດແດ່ບໍ່ຈື່. ແມ່ນ ກໍເລີຍ ແຕ່ວ່າອ້າຍຕຽງລາວກໍຕອບ ກໍເລີຍຖາມອ້າຍຕຽງວ່າແບບຢາກເຮັດຢູທູບຄືກັນຫັ້ນນະ ອ້າຍຕຽງກໍເລີຍວ່າ ກໍມີແຕ່ວ່ານ້ອງໄປເຮັດນຳຄົນຢູ່ບ້ານ ຜູ້ໃດທີ່ເຮັດຢູທູບໄປຖາມຜູ້ນັ້ນ ໃຫ້ຜູ້ນັ້ນສ້າງໃຫ້ ປະມານນັ້ນຫັ້ນນະ. ກໍເລີຍແບບແຮງບັນດານໃຈຈາກອ້າຍຕຽງຄືຕົວນັ້ນແຫຼະ ຈາກເງິນຕິບອ້າຍຕຽງໃຫ້ເທົ່າໃດແຫຼະ? 500 500 ອ້າຍຕຽງໃຫ້ ແມ່ນ ອ້າຍຕຽງໃຫ້ 500 ຕອນນັ້ນ ປ້າ ໄດ້ຄັ້ງແລກເລີຍ 500 ອີ່ຫຼີ ຄົນໃຫ້ແບບບາດດຽວເລີຍ 500 ແມ່ນ 500 ບາດ ປ້າ 500 ບາດ ແບ່ງໝູ່ເດ້ 500 ແບ່ງໝູ່ ຢູ່ນຳກັນແບ່ງໝູ່ ວ່ານີ້ເດີ ໄດ້ຈາກໄປສົ່ງເຄື່ອງເມື່ອຄືນນີ້ ເພາະວ່າລຸກມາແລ້ວກະຜູ້ໜຶ່ງນີ້ຢູ່ເຄົາເຕີ ແລ້ວຜູ້ໜຶ່ງໄປສົ່ງຫັ້ນນະ ອັນນີ້ເດີ ແບ່ງໝູ່ອີກເດ້. ແມ່ນ ຊ່ວງນັ້ນນະ ກະແບບວ່າ ທີ່ຈິງອ້າຍກໍບໍ່ໄດ້ເຄີຍໃຫ້ ມັນຈະໃຫ້ 100 200 ເນາະ ບ້ານເຮົາກໍ 50 ພັນ ແສນໜຶ່ງເນາະ ເຕັມທີ່ກັບບ້ານອ້າຍເຄີຍໃຫ້ ແຕ່ວ່າອັນນີ້ແບບຮູ້ສຶກວ່າ ແບບຄືບ່າວຕູນ ແບບວ່າ ເວົ້າຕົງໆ ມາລະຍາດດີນະ ພີ່ນ້ອງເອີຍ ແບບວ່າ ແລ້ວກະ ຈົບແລ້ວ ໃຫ້ນ້ອງວ່າຈົບ. ຕົວນັ້ນກໍຄັດໜ້ອຍໜຶ່ງ. ໂດຍ ໂອເຄ ໂອເຄ. ນັ້ນແຫຼະ ແລ້ວບ່າວຕຽງກໍໄດ້ບອກນ້ອງເພິ່ນວ່າ ນ້ອງເພິ່ນຈະເຮັດຢູທູບ ບ່າວຕຽງເນາະ ບອກວ່າຖ້າ ໄມໃກ້ໆ ຖ້ານ້ອງເພິ່ນຈະເຮັດຢູທູບ ກໍມີແຕ່ວ່າບ່າວຕຽງຮູ້ແຫຼະວ່າບ່າວເຈັບກັບບ່າວຕູນປະສານຫາກັນໄດ້ຕອນນັ້ນ ກໍໄດ້ບອກວ່າຊັ້ນແຫຼະ ຕັ້ງໂລດຢູທູບນະ ໃຫ້ຕັ້ງໄວ້ກ່ອນນະ ຄືອັນມັນຜ່ານບໍ່ຜ່ານບໍ່ຮູ້ ແຕ່ວ່າດຽວອ້າຍລົງມາ ອ້າຍໄປຊ່ວຍດັນເນາະ ອ້າຍເວົ້າປະມານນີ້ເນາະ. ແມ່ນ ປະມານນີ້ແຫຼະ ຕຽງເວົ້າ ແລະ ໃຫ້ຕັ້ງໄວ້ກ່ອນຫັ້ນນະ ໂດຍ ກໍຄືບ່າວເຈັບເວົ້າ ໜຸ່ມເວົ້ານີ້ ອ້າຍລົງມາ ດຽວອ້າຍຊິມາຊ່ວຍດັນ ແລ້ວ ແມ່ນໆ ແລ້ວກໍຫຼັງຈາກຫັ້ນ ບ່າວຕູນກໍສົ່ງບອກວ່າ ອ້າຍ ນ້ອງຕັ້ງຢູທູບແລ້ວເດີ ອ້າຍກໍຄິດໃນຫົວແລ້ວວ່າ ວາງແຜນໄວ້ວ່າສັກມື້ໜຶ່ງອ້າຍຊິລົງມາດັນ ກໍຄືຮອດທຸກມື້ນີ້ແຫຼະ ໂດຍ ປະມານນັ້ນ. ແຕ່ວ່າອ້າຍຕຽງລົງມາຊຸດນັ້ນ ໃນຕອນນັ້ນ ຕອນແລກໆ ບໍ່ໄດ້ມາ ເອີ້ນວ່າມາຊ່ວຍເຫຼືອຫຍັງ ມາທ່ຽວ ແມ່ນ ພາ ພາລູກກັບເມຍ ແມ່ນ ຈື່ຢູ່ ພາລູກກັບເມຍມາ ພາລູກເມຍມາທ່ຽວ ແລ້ວກໍບໍ່ໄດ້ຫຼາຍຄົນເດ້ຕອນນັ້ນເນາະ ມີແຕ່ນ້ອງເມກກັບສາວທອງ ກັບໝູ່ເມຍອ້າຍນີ້ ກັບເມຍອ້າຍ ແລ້ວກໍລູກອ້າຍແຄ່ນັ້ນ. ແມ່ນໆ ອັນນີ້ກໍເລີຍຕື່ນເຊົ້າມາ ຟ້າວແລ່ນເຂົ້າໄປເບິ່ງ ໂອ້ຍ ເມື່ອຄືນນີ້ເຫັນແລ້ວໃນຄລິບ ເຮົາເບິ່ງສາມສີ່ຮອບເລີຍຄລິບນັ້ນ ແມ່ນ ແຕ່ວ່າເຮົາບໍ່ໄດ້ເບິ່ງແຕ່ຕົ້ນ ເຮົາຊິເບິ່ງແຕ່ຕອນເວົ້າກັບບ່າວຕູນ ເຮົາເບິ່ງຕອນນັ້ນ ກໍເລີຍໄດ້ເມືອບ້ານ ໃນມື້ນັ້ນໄດ້ເມືອບ້ານປຸບ ຕົກລົງເລີຍກັບບ່າວເຈັບ ໄປ ສ້າງຊ່ອງໃຫ້ເຮົາ ໄປ ມື້ໃດຊິເມືອກະລຶມ ແມ່ນ ບ່າວເຈັບກໍເລີຍນັດ ມື້ອື່ນໄປ ໄປ ບັດນີ້ຂອບທາງນ້ອງເປັດວ່າ ຊິຂໍລາພັກທິດໜຶ່ງເດີຫົວໜ້າ. ພຸ້ນເລີຍບໍ່? ໂດຍ ຂໍລາພັກເດີທິດໜຶ່ງເດີຫົວໜ້າ ໄປໃສ ເມືອກະລຶມ ເມືອເຮັດຫຍັງ ເມືອຊ່ວຍເຫຼືອເລີຍ ແບບວ່າບໍ່ມີໃຜ ຍັງບໍ່ທັນມີໃຜຮູ້ຈັກຫັ້ນນະ ເມືອຊ່ວຍເຫຼືອເລີຍວ່າຊັ້ນ ໂອເຄຊັ້ນ ບໍ່ໄດ້ໄປ ໄປຫັ້ນບໍ່? ແມ່ນ ໄປພຸ້ນເລີຍ ຂີ່ລົດຈັກໄປ ຂີ່ລົດຈັກໄປພຸ້ນ ມາຫັ້ນ ແລ້ວກະຊອກບໍ່ຜ່ານຄືເກົ່າ ພໍດີບ່າວເຈັບກໍວ່າ ອ້າຍຕຽງເພິ່ນຊິລົງມາປະມານວັນທີ 2 ເດືອນ 23 ເດີ ວັນທີ ເດືອນ 2 ວັນທີ 20 ແມ່ນແລ້ວເນາະ ແມ່ນ ເດືອນ 2 ວັນທີ 23 ເດີ ອ້າຍຕຽງຊິລົງມາ. ໃສ່ຈັກໜ້ອຍກໍໄດ້ ທຳມະດາກໍໄດ້ ໄປລອງ ນີ້ເຂົ້າໄປເຮັດບໍ່ ຈັກໜ້ອຍກໍໄດ້. ໂອເຄ ຕໍ່ ໂດຍ ຕໍ່ແລ້ວ ໂດຍ ຕໍ່ ໂອເຄ ບໍ່ໄດ້ ບ່າວເຈັບວ່າອ້າຍຕຽງເພິ່ນຊິລົງມາວັນທີ 23 ເດືອນ 2 ເດີ ແຕ່ນັ້ນມາເລີຍ ທຸກມື້ເລີຍ ໄປຖ່າຍຄລິບ. ທຳອິດກໍຄິດວ່າອ້າຍຕຽງຊິບໍ່ຕອບຫັ້ນນະ ທັກມາພໍດີ ທັກໄປ ພໍດີອ້າຍຕຽງລາວກໍຕອບ ແບບວ່ານ້ອງວ່າຊິພາໄປ ພໍດີອ້າຍລາວກໍວ່າ ມື້ນີ້ແມ່ນອ້າຍພາລູກເມຍມາທ່ຽວ ເພາະວ່າອີກຢ່າງບໍ່ມີເຄື່ອງຫັ້ນນະ ບໍ່ມີຫຍັງຈັກຢ່າງເລີຍ ບໍ່ຈັກຊິໄປໃນນາມອີ່ຫຍັງຫັ້ນນະ ແຕ່ວ່າອ້າຍສັນຍາວ່າຊິລົງມາອີກຄັ້ງໜຶ່ງນະ ເຮົາກໍບໍ່ຄິດບໍ່ຝັນ ຄຳຕອບທີ່ອ້າຍລາວເວົ້ານີ້ ເຮົາບໍ່ຈື່ເລີຍນະ ຄິດວ່າລາວແບບປະຕິເສດທາງອ້ອມຫັ້ນນະ ຄິດຈັ່ງຊັ້ນ ເວົ້າແລ້ວກໍແລ້ວໄປ. ແມ່ນ ແມ່ນ ແລ້ວກໍຊິຈົບຄຳເວົ້າເລີຍ ຊິຂໍຈົບຄຳເວົ້າເລີຍ ຖ້າອ້າຍຕຽງບໍ່ໄດ້ລົງມາວັນທີ 23 ຈະບໍ່ມີບ່າວເຈັບ ບ່າວຕູນ ນ້ອງເດີມ ນ້ອງສາລີ ນ້ອງຮານ ນ້ອງບອງ ນ້ອງ ອັນນີ້ແຫຼະ ບໍ່ມີ ບໍ່ເກີດຂຶ້ນແນ່ນອນ. ບໍ່ ບໍ່ ອີ່ຫຼີ ເພາະວ່າອ້າຍຕຽງລົງມາວັນທີ 23 ປຸບ ຈະໄດ້ຖ່າຍນ້ອງເດີມ ຖ່າຍນ້ອງສາລີ ສາລີ ເນາະ ແມ່ນບໍ່ ອ້າຍນ້ອຍ ຕອນນັ້ນ ປະມານນັ້ນຂອງບ່າວຕູນ ພີ່ນ້ອງເອີຍ ສັ້ນໆ ບໍ່ມີຫຍັງ. ຂອບໃຈຫຼາຍໆ. ໂອ້ ຄລິບນີ້ດຸເດືອດເດ້ນີ້. ແລ້ວກະຊິເລົ່າໃນ ນະ ຕອນນັ້ນນີ້ ນ້ອງລືມເລີຍຄຳເວົ້າທີ່ອ້າຍເວົ້າ ເພາະວ່າໜ້າຊິບໍ່ແມ່ນແຫຼະຫັ້ນນະ. ໂອ້ຍ ເພາະວ່າເຮົາຄິດວ່າຂະໜາດອ້າຍຕຽງມາຮອດນີ້ກໍຍັງແບບອັນນັ້ນນະ ເຮົາຄິດວ່າແບບນັ້ນ. ມາຮອດແບບໃດ? ເຫັນອ້າຍຕຽງແຊັດມາປັບ ອ້າຍຊິລົງມາແລ້ວເດີ. ໃນວິນາທີນັ້ນຕອບແນວໃດເດ? ແຊັດຫາບ່າວຕູນຫຍັງ ແຊັດຫາປຶກສາແນວໃດ? ອ້າຍຕຽງທັກມາ ເພາະວ່າອ້າຍເພິ່ນກໍບໍ່ໄດ້ ເພາະວ່າມີງານຢູ່ເຮືອນ. ເຮັດເລີຍກໍໄດ້ ມີແຕ່ບໍ່ເຜັດໄດ້. ຢູ່ເຮືອນນ້ອງເມກນະ ມີງານນະ ບໍ່ຮູ້ວ່າງານຫຍັງຕອນນັ້ນນະ ແຕ່ວ່າພໍດີເລີຍ ເຮັດເລີຍ. ອ້າຍເພິ່ນວ່າພໍດີເລີຍ ຊິລົງມາເລີຍ ເຮົາກໍໄປແຫຼະກັບບ່າວຕູນ ບ່າວນົງ ໄປນຳກັນເລີຍມື້ນັ້ນ ແບບຫານັດຄົນນະນະ ໃຫ້ເຂົາຢູ່ນະ ມື້ນັ້ນ. ຮູ້ບໍ່ ມື້ນັ້ນນັ້ນ ບ່າວເຈັບບໍ່ໄປຮັບອ້າຍຕຽງຢູ່ໃສ? ຢູ່ໜອງເປັດເລີຍ ເພິ່ນວ່າ. ຢູ່ໜອງເປັດ ເພິ່ນວ່າອ້າຍຕຽງໄປຢູ່ໜອງເປັດຕອນນັ້ນວ່າ. ແມ່ນ. ແມ່ນໆ ຢູ່ໜອງເປັດ ອ້າຍຕຽງວ່າ. ບໍ່ ຕອນອ້າຍມາ ຕອນທີ່ມາຊ່ວຍເຫຼືອ ຕອນທີ່ມາເອົາເຄື່ອງຂອງມາແຈກນີ້ ບໍ່ໄດ້ພັກຢູ່ໜອງເປັດ ພຸ້ນ ພັກຢູ່ພີ້ ພຸ້ນ ພັກຢູ່ແອນນາໝ່ອງເກົ່ານີ້ແຫຼະ. ພັກຢູ່ ແບບວ່າໄປຮັບຢູ່ໜອງເປັດນະ ບ່າວເຈັບຊວນໄປ. ຄັນຢ້ານເຂົ້າໃຈວ່າ ເພາະວ່າອ້າຍບໍ່ໄດ້ບອກບ່າວເຈັບວ່າໄປພັກຢູ່ໃສ. ໂດຍ ຢ້ານເຫັນວ່າອ້າຍເຄີຍພັກຢູ່ຫັ້ນແຕ່ກ່ອນ ຢ້ານວ່າຄິດວ່າໄປພັກຢູ່ຫັ້ນ. ຊວນໄປຮັບຢູ່ຫັ້ນເລີຍ ໄປຕຽງຢູ່ຫັ້ນເລີຍ ຢູ່ໜອງເປັດເລີຍ. ແລະ ຄ້າຍໆວ່າ ຄືຕອນນັ້ນປະສານກັນແລ້ວເນາະ. ໂດຍ ບ່າວນຸ່ງກະ ຂ້ອຍມາຫາບ່າວນຸ່ງກ່ອນ. ໂດຍ ແລ້ວກະບັດນີ້ກະອ້າຍກະຮູ້ວ່ານ້ອງເຮັດງານຢູ່ຫັ້ນ. ໂດຍ ແລ້ວຄິດໄວ້ນະວ່າຊິໄປຮັບເອົານ້ອງຢູ່ໜອງເປັດ. ໂດຍ ແລ້ວຈະໄປຮັບເອົາບ່າວເຈັບ ແລ້ວກໍໄປເລີຍຫັ້ນນະ. ຄິດວ່ານ້ອງຢູ່ໜອງເປັດຫັ້ນ ແລ້ວກໍຮັບແບບນີ້ ແລ້ວກໍໄປເລີຍນະ ປະມານນັ້ນ. ຕອນນັ້ນນ້ອງຢູ່ໜອງເປັດ ແຕ່ວ່າອ້າຍໄປຮັບ. ນັ້ນແຫຼະ ໜອງເປັດ. ບໍ່ ມື້ແລກນີ້ ບ່າວຕູນພ້ອມກັນບໍ່ກັບບ່າວນົງ? ໄປພ້ອມກັນບໍ່? ຕອນເຮົາກິນເຝີ ບໍ່ທັນກິນເຝີນີ້. ພ້ອມກັນ. ນ້ອງນີ້ຂີ່ລົດຈັກນ້ອງຊາຍໄປສົ່ງຢູ່ພຸ້ນແຫຼະ ໄປລັດທ່າອ້າຍນົງ ອ້າຍຕຽງຢູ່ຫັ້ນກັບ ລືມແລ້ວຕອນນັ້ນ. ບໍ່ມີ ບໍ່ ຕອນເຮົາຂຶ້ນລົດບໍ່ມີບ່າວຕູນ. ແມ່ນບໍ່? ບໍ່ມີ ມື້ທຳອິດບໍ່ມີ. ບ່າວຕູນຄາມື້ທຳອິດ. ຍາກບໍ່? ແມ່ນ ບໍ່ມີ ມີແຕ່ອ້າຍອານົງ. ພໍດີເຮົາຂຶ້ນລົດໄປ ບ່າວຕູນເຂົາວ່າບໍ່ວ່າງ ປະຈຳການຢູ່ ບໍ່ທັນ. ບໍ່ຈື່ນະ. ພໍດີເຮົາຂຶ້ນມີແຕ່ອ້າຍອານົງຄົນດຽວ ແລ້ວກໍບ່າວເມກສີ່ຄົນແມ່ນບໍ່? ໄປຄົນແລກເລີຍ. ຮະ? ໄປຫາໃຜຄົນແລກ? ໄປຫາຄົນແລກ ໄປຫາແມ່ເຖົ້າ. ແມ່ເຖົ້າໃກ້ເຮືອນ ອັນເທິງເຮືອນນ້ອງຫານ ໃນພາກທາງຂຶ້ນໄປເດ້. ອໍ ແມ່ນ ລາວເວົ້າບໍ່ເປັນຫັ້ນເດ້. ໄປນຳກັນຊັ້ນ ໄປນຳກັນ. ບໍ່ ອ້າຍຈຳໄດ້ວ່າກັບໄປຮັບເອົາບ່າວຕູນນີ້ ມີຜູ້ໜຶ່ງມາສົ່ງຢູ່ໜ້າຮ້ານວິມານຫັ້ນ. ແມ່ນໆໆ ມີຂັບລົດຈັກມາສົ່ງຢູ່ຫັ້ນ. ແມ່ນໆ ອ້າຍຈຳໄດ້. ນ້ອງຊາຍໄປສົ່ງ. ນ້ອງຊາຍໄປສົ່ງ ແມ່ນໆ. ປະມານນັ້ນ. ແລ້ວກໍໄປຫາແມ່ເຖົ້າຫັ້ນ ແມ່ເຖົ້າຢູ່ເທິງເຮືອນນ້ອງຫານຫັ້ນ ຢູ່ເທິງ ແລ້ວກໍ ແຕ່ວ່າຕິດນ້ອງກັບໂຕອັນປະຖ້ວຍເຝີນີ້ ແລ້ວກໍໄປຮັບນ້ອງກັບຫັ້ນ ແລ້ວກໍໄປຫານ້ອງສາລີ ຕອນນັ້ນ ບໍ່ທັນກິນເຂົ້າແຕ່ເຊົ້າ ປະເລີຍ ແບບ ບໍ່ໄດ້ວ່າຊິນັ່ງມາກິນອີກ ບໍ່ໄດ້ ບໍ່ໄດ້ ບໍ່ໄດ້. ບັດຊິເຂົ້າລົດ ອ້າຍວ່າ ເອົານະ ຕາມສະບາຍ ອ້າຍບໍ່ເປັນຫຍັງ. ບັດສຸດທ້າຍເລີຍ ປະເລີຍ ໄປຫານ້ອງສາລີແລ້ວໄປຫາອ້າຍນ້ອຍ. ແມ່ນ. ໄປຫາອ້າຍນ້ອຍແລ້ວກໍເຈີນ້ອງເດີມນີ້ຫັ້ນ. ໄປຫາຍາຍເຖົ້ານັ້ນ ໄປຫາຍາຍເຖົ້ານັ້ນກ່ອນ ປ້າເຖົ້າກ່ອນເດ້ ແມ່ເຖົ້າເດ້ ນ້ອງ ນັ້ນແຫຼະ ນ້ອງສາລີ ໄປຫາແມ່ເຖົ້າ ໄປຫານ້ອງສາລີ ແລ້ວໄປຫາອ້າຍນ້ອຍ ແລ້ວນ້ອງເດີມ. ແມ່ນ. ກາງດຶກນ້ອງເດີມ ກາງດຶກ ດຶກແລ້ວ ໃສ່ໂຄມເລີຍ. ອັນໄປຫາ ໄປເຫັນອ້າຍນ້ອຍເນາະ ໄປເຫັນອ້າຍນ້ອຍກ່ອນ. ອ້າຍນ້ອຍນີ້ຄລິບທີ່ຈິງເລີຍ ຢາກໃຫ້ຕຽງລົງມານີ້ ຍ້ອນອ້າຍນ້ອຍຫັ້ນແຫຼະ ລູກອ້າຍນ້ອຍ. ແມ່ນ ຈຳໄດ້ເລີຍວ່າບ່າວເຈັບສົ່ງໄປໃຫ້. ແມ່ນໆ ແລ້ວສົ່ງໄປ ສົ່ງຮູບລູກອ້າຍນ້ອຍ ແລ້ວກໍເຮືອນ ແມ່ນ ແບບວ່າ ອ້າຍວ່າ ໂອ້ ຊ່າງກະດົກກະເດຍແທ້ ເຮືອນຊານ ໂອ້ ບໍ່ມີຫຍັງເດ້ອ້າຍ. ອ້າຍກໍເລີຍແບບວ່າກຳລັງລວບລວມຂອງບັດນີ້ ນັ້ນແຫຼະ ກໍຊິລົງໄປ. ນັ້ນແຫຼະ ຈຸດຕົ້ນກຳເນີດຂອງທີມງານ. ເພາະທີ່ຈິງກະວ່າຕັ້ງໃຈວ່າຊິລົງມາໄດ້ ເພາະວ່າກ່ອນໜ້ານັ້ນກໍລົງມາຫາບ່າວນົງຢູ່ເດ້ ລົງມາຫາບ່າວນົງກ່ອນທີ່ວ່າໄປດັກຈຶງແລກໆ ລຸ້ນໄປກັບບ່າວໂຕຫຼົກໂຕເລ່ພຸ້ນນີ້ ກໍບ່າວປູພາໄປກີ້ນີ້ ແຕ່ວ່າຕອນນັ້ນນະ ເຮົາຄິດວ່າ ລົງມາລາວໃຕ້ນີ້ ມັນກໍຄືຊິບໍ່ມີຫຍັງຫັ້ນນະ ຄືຕອນນັ້ນໄປເລາະເຄື່ອງເຕັມສອງຫຼັງລົດ ແຕ່ວ່າມັນບໍ່ມີບ່ອນແຈກຫັ້ນນະ ຄືວ່າ ຄືຊິບໍ່ປານໃດດອກ ຄືຊິບໍ່ຄ່ອຍມີຄົນທຸກປານໃດ ໃຊ່ໜ້ອຍໜຶ່ງ ແລ້ວບັດນີ້ກໍເລີຍວ່າ ຄິດວ່າ ຖ້າຊິລົງກໍມີແຕ່ລົງມາຫຼິ້ນມາທ່ຽວຄືຫັ້ນ ແຕ່ວ່າຊິລົງມາຊ່ວຍນີ້ ຄືຊິບໍ່ມີຄົນທຸກຄົນຍາກປານໃດນະ ແລະພໍບັດນີ້ບ່າວນົງກໍບອກວ່າ ຖ້າວ່າແນວຊ່ວຍເຫຼືອນີ້ ມີແຕ່ຕ້ອງລອງປຶກສາກັບບ່າວເຈັບເບິ່ງ ຖ້າວ່າຊິລົງມານີ້ແມ່ນບ່າວເຈັບລາວໄປຕະຫຼອດນະ ແລະໄປແລ້ວ ລາວມີເຄສເຫັນລາວຖ່າຍລົງ ມີແຕ່ຄົນໜັກໆກໍຫຼາຍນະ ເຄສໜັກໆກໍຫຼາຍ ແລ້ວບັດນີ້ອ້າຍກໍເລີຍຈັ່ງຄຸຍກັບນ້ອງ ກໍເລີຍເຮັດ ລອງສົ່ງມາເບິ່ງນະ ໃຫ້ສົ່ງຮູບມາເບິ່ງວ່າ ໂດຍ ເປັນແນວໃດນະ ໄປເບິ່ງກໍ ກໍໜັກພໍສົມຄວນຢູ່ ກໍເລີຍວ່າ ນັ້ນແຫຼະ ເພາະວ່າອ້າຍຊິບໍ່ຢາກໄປສະເປະສະປະເດ້ ໂດຍ ສົມມຸດວ່າເຮົາຕ້ອງໄປກັບຄົນສາຍດຽວກັນເທົ່ານັ້ນເດ້ ເຮົາສາຍບຸນ ເຮົາຈະໄປແບບໄປກັບຄົນສາຍອື່ນ ເຂົາກໍບໍ່ຮູ້ອີກເດ້ຊະ ແມ່ນ ວ່າໝ່ອງທີ່ຄົນທຸກຄົນຍາກ ຄົນຂາດແຄນຢູ່ໝ່ອງໃດເຈໃດເດ້ ບັດນີ້ກໍເລີຍວ່າໄລ່ເບິ່ງຄລິບນ້ອງບັດນີ້ ສູ້ຊົນຂະໜາດ ກໍເລີຍວ່າ ລົງໄປເບິ່ງສັກຄັ້ງໜຶ່ງ ໂດຍ ລົງໄປຮ່ວມງານເບິ່ງຈັກຄັ້ງໜຶ່ງ ຖ້າມັນບໍ່ໄປບໍ່ມານະກໍຢ່ານະ ຄວາມຄິດຂອງອ້າຍນະ ມີແຕ່ວ່າ ຖ້າວ່າມັນມີແຕ່ໄປລອງເບິ່ງຄັ້ງໜຶ່ງ ຖ້າວ່າມັນມີແຕ່ເຈີເຄສໜັກໆ ຄົນທຸກຫຼາຍ ອ້າຍກໍຊິອາດຈະມີລອບສອງລອບສາມຫັ້ນນະ ໂດຍ ແຕ່ມາມັນກໍມີອີ່ຫຼີຫັ້ນນະ ບັດມາເຈີນ້ອງສາລີ ບັດເຈີນ້ອງເດີມໄຫ້ອີກ ບັດນີ້ແຮງໜັກ ໂອ້ ແບບກິນເຂົ້າໄປນຳ ໄຫ້ໄປນຳຫັ້ນນະ ມັນກໍເລີຍມາປັກແບບນັ້ນເລີຍ ກໍເລີຍຄິດວ່າ ກໍເລີຍຄວາມຄິດປ່ຽນເລີຍວ່າ ເຮົາຊິລົງມາຜັກດັນໃຫ້ມີສາຍບຸນລາວໃຕ້ ໂດຍ ແລະໃຫ້ໄດ້ຊ່ອຍພວກເຂົາໃຫ້ໄດ້ນະ ກໍຄືປັດຈຸບັນນີ້ແຫຼະ ໃຫ້ມີເຮືອນມີຊານຢູ່ຫັ້ນແຫຼະ ອ້າຍຄິດໄວ້ນະ ເພາະວ່າຢູ່ທາງເຊໂປນ ທາງສະຫວັນນະເຂດກໍມີຫຼາຍແລ້ວ ກໍເລີຍຄິດ ນັ້ນແຫຼະ ກໍລຸຍເລີຍ ປະມານນັ້ນ. ສາລະເຕັມໆ ມີແຕ່ຢ່າລືມ ອ້າວ ບຸນຄຸນ ໂອ້ຍ ບອກເຕືອນຫຼາຍເທື່ອແລ້ວ ບຸນຄຸນ ລືມເບິດແລ້ວ ຜູ້ຊາຍຄົນນີ້ມີຊື່ວ່າຈັ່ງໃດ ລືມ ລືມ ເນລະຄຸນ ເນລະຄຸນທີ່ຈິງ ທີ່ຈິງນະ ລືມແລ້ວ ໄປຫານ້ອງເດີມນີ້ຫຼາຍເທື່ອກັບບ່າວຕູນ ແຕ່ວ່າເຮົາບໍ່ຮູ້ວ່າຮູບຮ່າງໜ້າຕາເປັນແນວໃດ ໄດ້ຍິນຂ່າວເຂົາວ່າບໍ່ມີພໍ່ບໍ່ມີແມ່ ແບບນັ້ນ. ມີແຕ່ແປັບໜຶ່ງເດີ ໂດຍໆໆ ອ້າຍຄຸຍຖ້າແປັບໜຶ່ງ ບ່າວນົງລາວຂັດຄໍແລ້ວ. ເອົາ ມາແລ້ວພີ່ນ້ອງ ຊີ້ນ ຍາມມານີ້ນະ ຍາມເລີຍບໍ່ ແມ່ນບໍ່ ຖາມປະຫວັດແຕ່ລະຄົນບໍ່ເບິດຊ້ຳພີ່ນ້ອງເອີຍ ມີແຕ່ມື້ໜ້າວ່າກັນ ບ່າວຝົນມື້ໜ້າເດີ ຊ່ວງສອງ ຊ່ວງສອງ ໂອ້ຍ ຊ່ວງສອງ ເນາະ ບ່າວຝົນ ມື້ໜ້າ ຊິບໍ່ຍາວດອກປະຫວັດ ໂດຍໆ ກຳລັງຂຶ້ນໃໝ່ ປະຫວັດຫຍໍ້ ຫຍໍ້ບໍ່ຫຍໍ້ມັນກໍສັ້ນ ສະແດງ ໄດ້ຢູ່ ເພາະວ່າຈຸດເລີ່ມຕົ້ນຊື່ເດ້ ຈຸດເລີ່ມຕົ້ນ ຈັກໜ້ອຍ ຈັກໜ້ອຍຕໍ່ກໍໄດ້ ຖາມໜ້ອຍໜຶ່ງ ເລື່ອງຂອງກິນຂອງຢາກບໍ່ຢາກຖ່າຍເລີຍ FC ເວົ້າຫຼາຍ ໂອເຄ ພໍ່ພີ່ນ້ອງເນາະ ຜູ້ໃດຢາກຮູ້ຈຸດເລີ່ມຕົ້ນຂອງບ່າວ ຈຸດເລີ່ມຕົ້ນຂອງບ່າວອານົງເນາະ ບ່າວເມກ ເຈີກັນກັບໄອ້ຕຽງໄດ້ແນວໃດ ບ່າວຝົນ ແລ້ວກະນີ້ບ່າວ ມິກ ບ່າວມິກນະ ແລ້ວກະບ່າວຊາຍນະ ທາງບ່າວເຈັບກະຊິຖາມ ຂຶ້ນມາ ຂຶ້ນມາ ໃຫ້ພໍ່ພີ່ນ້ອງໄດ້ຮູ້ນຳກັນພີ່ນ້ອງ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນ ຈັ່ງໃດກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາເນາະ ຈັ່ງໃດກະຂໍໃຫ້ພໍ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເດີ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສາທຸ ໄປ ບາຍບາຍພີ່ນ້ອງ.